ສົງໄສລົດຕຳເສົາໂຊລາເຊວ ເຈັບຢູ່ນີ້ ແລ້ວກະເຈັບຢູ່ນີ້. ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ກໍພົບກັບແມ່ນ້ອງນ້ຳເນາະ. ມື້ນີ້ແມ່ນ້ອງນ້ຳຢູ່ຮ້ານເນາະພີ່ນ້ອງ ຫຼັງຈາກທີ່ໄປຄຳຊະໂນດມາເນາະ ແຕ່ວ່າແມ່ນ້ອງນ້ຳບໍ່ໄດ້ຖ່າຍຄລິບເນາະ ເພາະວ່າຍາກ ບໍ່ມີເວລາຖ່າຍ ໄປແລ້ວກໍໂອນລູກໆເນາະ. ແຕ່ວ່າບ່າວຕຽງຄຳຖ່າຍຄລິບຢູ່ເນາະ ຢູ່ທາງຊ່ອງບ່າວຕຽງຄຳນາກາຍ 2 ເນາະພີ່ນ້ອງ. ໄປຄຳຊະໂນດ ໄປໄທ ແລ້ວກະພາພໍ່ເຖົ້າໄປທ່ຽວ ກະຂໍຂອບຄຸນພີ່ທາຕີເນາະ ຂໍຂອບຄຸນຫຼາຍໆເດີພີ່ທາຕີເນາະ ແລ້ວກະເອື້ອຍເພິ່ນເນາະ ພ້ອມພັນລະຍາເພິ່ນນັ້ນແຫຼະເນາະ ທີ່ວ່າພາທ່ຽວເນາະ ກໍຂໍຂອບຄຸນຫຼາຍໆ. ແມ່ນ້ອງນ້ຳກໍຍັງບໍ່ໄດ້ເຫັນຄຳຊະໂນດຈັກເທື່ອເນາະ ແລ້ວກະບ່າວຕຽງຄຳກະພາໄປກາບເພິ່ນເນາະ ກາບປູ່ຍ່າທີ່ຄຳຊະໂນດເນາະ ກະບຸນຮອດຍອດເຖິງ ກະໄດ້ໄປມາແລ້ວພີ່ນ້ອງເອີຍ. ແລ້ວກະມາແຕ່ພຸ້ນໄດ້ມື້ໜຶ່ງເນາະ ກະຮຸ່ງມາແມ່ນ້ອງນ້ຳກະໄປທ່າແຂກອີກ ໄປຊື້ເຄື່ອງເນາະ. ໄປກະພໍ່ເຖົ້າກະບໍ່ມ່ວນປານໃດເນາະ ເພາະວ່າເພິ່ນເຈັບແຂ້ວ ເຈັບແຂ້ວໜ້ອຍໜຶ່ງ ແຕ່ເພິ່ນກະດີໃຈເນາະ ທີ່ວ່າໄດ້ໄປພີ່ນ້ອງເອີຍ. ກະໄດ້ເຫັນຫຼາຍອັນຫຼາຍຢ່າງເນາະ ກະເພິ່ນກະດີໃຈທີ່ພາເພິ່ນໄປເບິ່ງຄັ້ງນີ້. ຕອນນີ້ແມ່ນ້ອງນ້ຳຢູ່ຮ້ານເນາະ ນີ້ກະຫາກະຈັດແຈງເຄື່ອງຂອງແລ້ວເນາະ ດຽວຊິເອົາວິວຢູ່ຮ້ານໃຫ້ເບິ່ງເນາະ. ມື້ນີ້ແມ່ນ້ອງນ້ຳເຮັດວຽກເບິດມື້ເລີຍເນາະ ແຕ່ເຊົ້າຈົນຄ່ຳເນາະ. ຕອນນີ້ກະແລງໆ ລະປະມານ 4 ໂມງແລ້ວ ໄດ້ 2 ມື້ແລ້ວ ຈັດແຈງເຄື່ອງຢູ່ຮ້ານເນາະ ໃຫ້ມັນເປັນລະບົບລະບຽບເນາະ. ນີ້ເນາະ ໜ້າຮ້ານກະຊິປະມານນີ້ ເພາະວ່າມື້ກ່ອນຫັ້ນແມ່ນ້ອງນ້ຳໄປຊື້ເຄື່ອງກັນໜາວມາເພີ່ມໜ້ອຍໜຶ່ງເນາະ ເພາະວ່າເຄື່ອງກັນໜາວຍັງບໍ່ມີ. ສ່ວນທາງໃນກະແມ່ນ້ອງນ້ຳກະຈັດໃໝ່ເນາະ ທາງນີ້ກະຊິເປັນກະປອກກະເປົາເດັກນ້ອຍອີ່ຫຍັງຫັ້ນ ຈັດເຂົ້າທາງນີ້. ທາງນີ້ກະຊິເປັນເສື້ອຜ້າເນາະ. ເຮັດວຽກເບິດມື້ເລີຍ ເມື່ອຍພີ່ນ້ອງເອີຍ ເມື່ອຍໆ. ນ້ອງນ້ຳຍັງບໍ່ທັນມາແຕ່ໂຮງຮຽນເນາະ. ແລ້ວກະທາງນີ້ກະຈະເປັນເກີບເດັກນ້ອຍ ໂຕເກີບສອງໂຕທາງໜ້ານີ້ຍັງ ສອງໂຕທາງໜ້ານີ້ເນາະ ຍັງບໍ່ທັນໄດ້ຈັດເນາະ ຈັດແຕ່ທາງໃນ. ທາງໃນກໍເປັນລະບົບລະບຽບແລ້ວ. ທາງນີ້ກະກະເປົາເນາະ ຮ້ານແມ່ນ້ອງນ້ຳ. ເຄື່ອງຜູ້ຍິງນີ້ບໍ່ມີປານໃດ ມີແຕ່ເຄື່ອງຜູ້ເຖົ້າໜ້ອຍໜຶ່ງ. ດຽວຈັດແຈງໃຫ້ລະອຽດກ່ອນ ແລ້ວຈັ່ງຄ່ອຍຊື້ເຂົ້າເທື່ອລະໜ້ອຍເນາະ ເພາະວ່າທຶນເຮົາບໍ່ຫຼາຍ ຊື້ເຂົ້າຫຼາຍມັນກະບໍ່ມີອັນຊື້. ທາງນີ້ເປັນລະບຽບຮຽບຮ້ອຍແລ້ວພີ່ນ້ອງເອີຍ ເບິດມື້ເລີຍ ແຕ່ເຊົ້າຈົນຄ່ຳ ແຕ່ເຊົ້າຈົນຄ່ຳ. ເພາະວ່າທາງໃນນີ້ເນາະ ແມ່ນໄດ້ໃສ່ຖົງຢາງເບິດ ເຄື່ອງແມ່ນ້ອງນ້ຳນະ ຕ້ອງໄດ້ໃສ່ຖົງຢາງແບບນີ້ເນາະ ເກີບແຕ່ລະຄູ່ເນາະພີ່ນ້ອງ. ຖ້າວ່າເຮົາ ແຕ່ວ່າອັນນີ້ຫາປະໂຊແຕ່ສອງຄູ່ນີ້ແຫຼະ. ຖ້າວ່າປະຢູ່ແບບຊີ້ຫັ້ນນະ ໄດ້ 3 ມື້ພີ່ນ້ອງເອີຍ ຂີ້ຝຸ່ນເຕັມໝົດເລີຍ ເພາະວ່າຂີ້ຝຸ່ນຫຼາຍຢູ່ນາກາຍເນາະ. ຕະຫຼາດເພິ່ນກະຍັງບໍ່ໄດ້ເທພື້ນເນາະ ຕະຫຼາດເພິ່ນກະແບບວ່າຍັງເປັນດິນຖົມເນາະ ດິນຖົມເປັນດິນແດງຢູ່ເນາະພີ່ນ້ອງເອີຍ. ກໍເລີຍອັນຂີ້ຝຸ່ນຫຼາຍຫັ້ນນະ ຍາມນີ້ລົມມາແລ້ວແມ່ນຂີ້ຝຸ່ນນີ້ເຕັມເລີຍເນາະ. ຕອນນີ້ກໍຍັງເຝົ້າຮ້ານຢູ່ເນາະ ທົງໄຊເພິ່ນໄປ ວ່າຊິໄປຮັບນ້ອງເນາະ ກໍເລີຍໃຫ້ທົງໄຊໄປຮັບ. ຕອນນີ້ໜ້າແມ່ນ້ອງນ້ຳກໍໄຄແນ່ແລ້ວເນາະພີ່ນ້ອງ ຍັງເຫຼືອແຕ່ຮອຍສິວ. ແພ້ຄຣີມພີ່ນ້ອງເອີຍ ແພ້ຄຣີມ ກໍເລີຍບໍ່ຢາກຖ່າຍຮອດຄລິບເນາະ ອາຍ. ເຫັນເພິ່ນໂຄສະນາອີ່ຫຍັງດີໆ ກໍຢາກໄປເນາະ ບໍ່ແມ່ນຢາກໄປ ຢາກໃຊ້ເນາະ ເຫັນເພິ່ນອີ່ຫຍັງ ບັດນີ້ລະລາບແລ້ວບັດນີ້ນະ. ດຽວນີ້ບໍ່ກ້າຮອດທາຄຣີມຫຍັງເລີຍ ທາແຕ່ກັນແດດລະແລ້ວເນາະ ກໍໄຄແນ່ແລ້ວ. ສະບາຍດີແນ່. ສະບາຍດີ. ຍັງບໍ່ທັນໄດ້ໄປຮັບນ້ອງບໍ່ລູກ? ບໍ່ທັນຮອດໂມງ. ຊິໄປໃສນີ້? ເຂົ້າໄປໃນຮ້ານ. ເຂົ້າໄປໃນ ລູກຊິໄປໃສ? ລູກອັນຊິໄປຫຼິ້ນນຳໝູ່ບໍ່? ແມ່ຖາມ. ດີ. ສະບາຍດີ. ຊື້ໂອອິຊິມາ. ຊື້ໂອອິຊິມາ. ເປັນຈັ່ງໃດ ຮຽນໄດ້ຢູ່ບໍ່? ໄດ້ຢູ່. ໄດ້ຢູ່ເນາະ ເພິ່ນຮຽນ ຂຽນງາມໄດ້ໝາກ 10 ຂຽນງາມໄດ້ໝາກ 10 ແລ້ວ. ໂອ້ ໄດ້ໝາກ 10 ແລ້ວເພິ່ນເວົ້າ ເພິ່ນເອົາມາອ້າງແມ່ເບິ່ງດູ ໜັງສືເພິ່ນ ໜັງສືນ້ອງນ້ຳ ລຶບແທ້ລຶບວ່າ. ອັນນີ້ເນາະ ເມື່ອກີ້ນີ້ວ່າຊິໃຫ້ທຸງໄຊໄປຮັບນ້ອງ ພັດເກີດອຸບັດຕິເຫດໜ້ອຍໜຶ່ງເນາະ ພີ່ນ້ອງເອີຍ. ຊິໄດ້ແມ່ເບິ່ງດູ ຂ້າງເຮົາເຈັບຢູ່ໃສ. ຂັບລົດຕຳເສົາໂຊລາເຊວ ເຈັບຢູ່ນີ້ ແລ້ວກະເຈັບຢູ່ນີ້ ພໍ່ແຮ່ງບໍ່ຢູ່ເນາະ ໄດ້ຍ້ອນຍັງບໍ່ເຈັບຫຼາຍກວ່ານີ້ເນາະລູກເອີຍ. ຂວັນເອີຍ ຂວັນມາ ຄ່ອຍເດີບັດນີ້ເດີ. ຂັບໄປດີໆ ແລ້ວເປັນແນວໃດ ສະຕິຫຼຸດເລີຍວ່າຕິ? ແບບມັນບໍ່ທັນສັງເກດນະ ແບບວ່າກ່ອນຮອດແລ້ວແບບຮູ້ສຶກຄືແບບເຫັນແນວຢູ່ແບບທາງເທິງລົງມາ ເຫັນແບບລົດລົ້ມຫັ້ນ. ຮູ້ເມື່ອມາລະເຈັບແລ້ວແມ່ນບໍ່? ບາດມັນຢາກເຈັບເນາະ ກັບເຮົາຂາດສະຕິແດ່ເດ້ ຕົກໃຈແຮງແມ່ນບໍ່? ເຄີຍເກີດຫຼາຍເທື່ອເລີຍ. ເພິ່ນຕົກໃຈແຮງ ກີ້ນີ້ເພິ່ນຍ່າງເຂົ້າມາ ແມ່ກໍບໍ່ຮູ້ ມາກອດແມ່ລະໄຫ້ພີ່ນ້ອງ ໄຫ້ຕົກໃຈ. ສົງໄສເປັນຄົນໃຈອ່ອນຢູ່ແລ້ວເນາະ ໄດ້ຍ້ອນຍັງເຈັບສ່ຳນີ້ເນາະລູກເນາະ. ອັນນີ້ໝູ່ເພິ່ນກະຊິໄດ້ເຈັບຢູ່ໃສ ໄອ້ກ່ອນນະນີ້ ເຈັບຢູ່ຂານີ້ໜ້ອຍໜຶ່ງ ໄດ້ຍ້ອນຍັງພາກັນເຈັບໜ້ອຍເນາະ. ເທື່ອໜ້າລະພາດຽວຄ່ອຍເດີ. ອັນນີ້ມັນເປັນລົດຖີບໄຟຟ້າພີ່ນ້ອງເອີຍ ແມ່ນ້ອງນ້ຳກະເອົາເຂົ້າຮ້ານໃຫ້ເຂົາເຈົ້າປ່ຽນກະຕ່າແລ້ວ ກະຕ່າບຸ້ມ ກະຕ່າບຸ້ມເຂົ້າຫຼາຍເຕີບໄດ໋ເນາະ. ເຈັບແຮງກະເຈັບແຮງຢູ່ ເພາະວ່າຮອຍລົດກະແທກໃສ່ເອິກເພິ່ນ. ຊິບໍ່ໄປສັກຢາບໍ? ແດງປານນີ້ ຖືກຫວ່າງຫົວໃຈເລີຍ. ເນາະ ສະບາຍດີຕອນເຊົ້າຕໍ່ພີ່ນ້ອງ. ມື້ວານນີ້ພາທົງໄຊໄປສັກຢາເນາະ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງ. ພາທົງໄຊໄປສັກຢາ ແລ້ວກະເອົາລົດຖີບເພິ່ນໄປແປງ. ຕອນນີ້ກຳລັງໄປຖາມເບິ່ງວ່າເພິ່ນແປງແລ້ວລະບໍ່ ລົດຖີບໄຟຟ້າເພິ່ນເນາະ. ມື້ວານນີ້ກະຫຍຸ້ງຢູ່ກັບການເອົາທົງໄຊໄປສັກຢາ ເພິ່ນບໍ່ຢາກໄປ ເພິ່ນຢ້ານເຂັມແຮງເນາະ. ຕອນນີ້ກຳລັງຊິໄປສົ່ງນ້ອງນ້ຳໄປໂຮງຮຽນແລ້ວ ແດດຂະໜາດ. ໄປເບິ່ງລົດຖີບເພິ່ນຍັງບໍ່ແລ້ວ ຍັງບໍ່ແລ້ວບໍ່ລົດຖີບ ສະພາບລົດຖີບ. ຖ້າລະມາເຂົ້າມາ ຕົວນີ້ເຂົາ ນີ້ລະມາເດ້ຊະ ຕົວນີ້ເຂົາລະວ່າ ຕົວນີ້ເຂົາລະ ນີ້ກົດ ນີ້ກົດ ປ່ຽນໃໝ່ ເທົ່າໃດປ່ຽນໃໝ່? ປ່ຽນໃໝ່ຕົວ ເອົາຊອດນີ້ຫວ່າ ຊອດນີ້ຫວ່າ ມີຊອດໄວ້ເທົ່າໃດ? ມັນຄົດແລ້ວແມ່ນບໍ່? ບໍ່ຮູ້ ບໍ່ເປັນຫຍັງຕິເບາະ ມັນກະຍາວໜ້ອຍດຽວເບາະ. ແມ່ແຖວໄອ້ນ້ຳດີ ແຕ່ວ່າມື້ວານນີ້ຄໍມັນລັງເນາະ ມັນເພເລີຍຄໍມັນເນາະ ກັບກະຕ່າມັນເນາະ. ຊິໄດ້ກະຕ່າມັນອັນນີ້ບໍ? ກະຕ່າ ກະຕ່າມີບໍ ຫຼືວ່າແນວໃດ? ກະຕ່າມີ ກະຕ່າຢາເລີຍ ພີ່ນ້ອງ. ກະຕ່າກະບຸ້ມເຂົ້າສ່ຳນີ້ພຸ້ນໃດ໋ ມື້ວານນີ້ ດີແຕ່ຄົນບໍ່ເຈັບແຮງ. 550,000 ພຸ້ນ. ກະຕ່າລະເທົ່າໃດກະຕ່າ? ກະຕ່າປະມານ 100,000 ກະຕ່າ 100,000 ອັນນ່າ ຄໍລົດລະ 550,000 ເປັນ 600,000 ປາຍເນາະ. ກະໄດ້ປ່ຽນໃຫ້ເພິ່ນນັ້ນແຫຼະເນາະ ບໍ່ມີລົດ. ເອົາປ່ຽນເລີຍເດີ ຕອນສວຍຈັ່ງມາເອົາເດີ. ແລ້ວກໍແປງເບກໃຫ້ແດ່ເດີ ເບກບໍ່ຢູ່ມື້ວານນີ້ນະ. ດຽວໃຫ້ຊ່າງ ລົດຫົວໃສ ລົດຕັ້ງແຕ່ອ້າຍໂທນີ້ພຸ້ນແຫຼະ ອ້າຍໂທນີ້ກໍຂີ່ມາ 2-3 ປີແລ້ວ ມາໃຫ້ທົງໄຊຂີ່ຕໍ່ ຖືວ່າເພິ່ນຂີ່ປະຢັດສຸດແລ້ວໄດ໋ ຕອນຢູ່ນຳອ້າຍໂທນີ້ນະ. ມັນບໍ່ທັນໄດ໋. ໄປ ໄປ ບາດນີ້ໄປສົ່ງນ້ອງນ້ຳກ່ອນເນາະ. ດຽວໃຫ້ເພິ່ນແປງກ່ອນ ອີ່ແມ່ໄປສົ່ງນ້ອງນ້ຳຕໍ່. ແລ້ວລະພີ່ນ້ອງ ໄປເອົາມາແລ້ວ ແລ້ວ ແລ້ວ ກະຕ່າ ປ່ຽນກະຕ່າໃໝ່ ໃສ່ຂໍ້ອັນນີ້ໃໝ່ ເບິດ 650,000 ກີບ. ທົງໄຊນີ້ເພິ່ນຍອມຮັບແລ້ວພີ່ນ້ອງເອີຍ. ໂອ້ຍ ລູກຊາຍນີ້ ເຮີ້ຍ ກໍໄປແປງລົດທົງໄຊມາແລ້ວເນາະພີ່ນ້ອງເອີຍ ກໍເບິດໄປ 650,000 ກີບເນາະ. ປ່ຽນກະຕ່າຫັ້ນ 100,000 ແລ້ວກະຂໍ້ລົດຫັ້ນ 550,000 ກໍເບິດໄປ 650,000 ກີບເນາະ. ເຮີ້ຍ ກະບໍ່ເປັນຫຍັງເນາະ ກະດີແລ້ວແຫຼະເນາະ ທີ່ວ່າລູກເຮົາບໍ່ໄດ້ເປັນຫຍັງຫຼາຍເນາະ ທີ່ວ່າເຈັບສ່ຳນັ້ນເນາະ ບໍ່ໄດ້ເປັນຫຍັງຫຼາຍກວ່ານີ້ເນາະ. ຖ້າວ່າເປັນຫຍັງຫຼາຍກວ່ານີ້ກໍບໍ່ຮູ້ຊິເຮັດແນວໃດເນາະ. ກໍດີແລ້ວທີ່ວ່າເປັນໜ້ອຍເນາະ ເສຍເງິນກໍຢ່າມັນຊະເນາະ. ແມ່ນ້ອງນ້ຳກໍຕົກໃຈເນາະ ຕົກໃຈແຮງມື້ວານນີ້ ແຕ່ວ່າໄປກວດເບິ່ງອີ່ຫຍັງກະ ເພິ່ນກະເຈັບໄດ້ປະມານໜຶ່ງເນາະ ບໍ່ໄດ້ເຈັບແຮງປານໃດເນາະພີ່ນ້ອງ. ທີ່ຈິງລົດຖີບນີ້ນະ ກະແຕ່ສະໄໝອ້າຍໂທນີ້ເພິ່ນຂີ່ມາພຸ້ນແຫຼະເນາະ ໄດ້ 3 ປີແລ້ວ. ປີນີ້ເພິ່ນໄປຮຽນຢູ່ໂຮງຮຽນໄກ ເພິ່ນຂີ່ລົດຈັກໄປແລ້ວເນາະ ກະໃຫ້ທົງໄຊຂີ່ ຂີ່ຕັ້ງແຕ່ປີກາຍມາຫາປີນີ້ ແລ້ວກະເປັນ 4-5 ປີແລ້ວແຫຼະເນາະ ລົດຖີບໄຟຟ້າຄັນນີ້ເນາະພີ່ນ້ອງ. ກໍຖືວ່າທົນແລ້ວເນາະ ແຕ່ວ່າມັນຍັງຂີ່ໄດ້ຢູ່ ກໍເລີຍແປງເອົາເນາະ. ບໍ່ເປັນຫຍັງ ເສຍເງິນໄປ ແລ້ວກະຄົນກະບໍ່ໄດ້ເຈັບຫຼາຍ ກະສາທຸແລ້ວເນາະພີ່ນ້ອງເອີຍ. ດຽວພົບກັນໃໝ່ EP ໜ້າເນາະ. ສຳລັບ EP ນີ້ແມ່ນ້ອງນ້ຳຂໍລາໄປກ່ອນເດີ ບາຍບາຍ.